ຮຽນພາສາຈີນໂດຍຜ່ານພາສາຂອງທ່ານ ກັບລາຍການພາສາຈີນໃນຊີວິດປະຈຳວັນ. ສະບາຍດີທ່ານຜູ້ຟັງທີ່ຮັກແພງ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການພາສາຈີນໃນຊີວິດປະຈຳວັນ. ເຈົ້າ ສະບາຍດີທ່ານຜູ້ຟັງທີ່ເຄົາລົບ. ດວງມະນີກັບສັງຂານ ພໍເຖິງເວລານີ້ກໍມາພາທ່ານຮຽນພາສາຈີນແບບງ່າຍໆອີກຕາມເຄີຍແລ້ວ. ຕໍ່ໄປເຊີນຟັງປະໂຫຍກສຳຄັນທີ່ຈະຮຽນໃນມື້ນີ້. 这是什么牌子的？中国名牌。这儿有点儿毛病。最多100元。 ໃນໄລຍະນີ້ນີ້ ສັງຂານຢາກຊື້ລົດຈັກຄັນໜຶ່ງ ດວງມະນີ. ແມ່ນຫວາ? ຢາກຊື້ລົດຈັກມືສອງ ຄືຊິລາຄາອາວຖືກແດ່ແມ່ນບໍ່? ກໍແມ່ນແທ້ໃດ໋. ຄັນຊັ້ນ ກ່ອນສັງຂານຈະໄປຕະຫຼາດຂາຍເຄື່ອງມືສອງ ດວງມະນີຈະສອນສັງຂານເວົ້າພາສາຈີນຈຳນວນໜຶ່ງກ່ອນທີ່ຈະໄປ. ອັນນີ້ຈັ່ງວ່າຄົນຮັກກັນແທ້. ດວງມະນີຄິດວ່າ ເຖິງແມ່ນວ່າຢູ່ຕະຫຼາດຂາຍເຄື່ອງມືສອງ ສັງຂານກໍຄວນຖາມເພິ່ນວ່າ ສິນຄ້າເຫຼົ່ານີ້ແມ່ນຍີ່ຫໍ້ຫຍັງແດ່? ກະຊັ້ນພາສາຈີນຊິເວົ້າແນວໃດ ດວງມະນີ? ໃຫ້ສັງຂານເວົ້າແນວນີ້ 这是什么牌子的？ 这是什么牌子的？ 这 ແປວ່ານີ້. 这 是 ແມ່ນ. 是 什么 ຫຍັງ. 什么 牌子 ຍີ່ຫໍ້. 牌子 的 ຂອງ. 的 这是什么牌子的？ 这是什么牌子的？ ນີ້ແມ່ນຍີ່ຫໍ້ຫຍັງ? ຕໍ່ໄປເຊີນຟັງການສົນທະນາຕອນທີໜຶ່ງ. 这是什么牌子的？ 这是中国名牌。 这是什么牌子的？ 这是什么牌子的？ ປັດຈຸບັນມີສິນຄ້າຫຼາຍຢ່າງລ້ວນແຕ່ໄດ້ພິມໂຕໜັງສືທີ່ວ່າ Made in China ຫຼືແປເປັນພາສາລາວກໍແມ່ນຜະລິດຢູ່ຈີນ. ເຈົ້າ ແມ່ນລະ. ເຖິງວ່າຢູ່ຕ່າງປະເທດ ສິນຄ້າທີ່ພິມວ່າຜະລິດຢູ່ຈີນຫັ້ນ ກໍເຫັນຢູ່ເປັນປະຈຳເນາະ ດວງມະນີເນາະ. ເຈົ້າ. ຊື່ຍີ່ຫໍ້ດັງຂອງຈີນນີ້ກໍມີຫຼາຍຍີ່ຫໍ້ ເຊັ່ນວ່າ ໄຮເອີ ຍີ່ຫໍ້ນີ້ນີ້ດັງຫຼາຍຢູ່ຕ່າງປະເທດ. ເຈົ້າ. ຄຳວ່າຍີ່ຫໍ້ຊື່ດັງຂອງຈີນ ໃນພາສາຈີນຄວນເວົ້າວ່າ 中国名牌 中国名牌 中国 ແປວ່າຈີນ. 中国 名牌 ຍີ່ຫໍ້ຊື່ດັງ. 名牌 中国名牌 中国名牌 ຍີ່ຫໍ້ຊື່ດັງຂອງຈີນ. ເອົາລະ ພວກເຮົາມາຟັງການສົນທະນາຕອນທີໜຶ່ງ ລອງເບິ່ງວ່າທ່ານຈະເຂົ້າໃຈຄຳຕອບໃນການສົນທະນາວ່າມີຄວາມໝາຍແນວໃດ. 这是什么牌子的？ 这是中国名牌。 ໂອ້ ສັງຂານເຂົ້າໃຈລະ. 这是中国名牌 ກໍໝາຍຄວາມວ່ານີ້ແມ່ນຍີ່ຫໍ້ຊື່ດັງຂອງຈີນ ແມ່ນບໍ່? ເຈົ້າ ຖືກຕ້ອງທີ່ສຸດ. ຫວ່າງກີ້ນີ້ພວກເຮົາເວົ້າສັບທີ່ວ່າ 这是 ກໍໝາຍຄວາມວ່ານີ້ແມ່ນ. 这是 中国名牌 中国名牌 ຍີ່ຫໍ້ຊື່ດັງຂອງຈີນ. ສັງຂານໄດ້ຍິນວ່າຢູ່ຕະຫຼາດສິນຄ້າມືສອງ ທຳມະດາແລ້ວສາມາດຕໍ່ລາຄາໄດ້ແມ່ນບໍ່ ດວງມະນີ? ເຈົ້າ ແມ່ນແລ້ວ. ແຕ່ວ່າຕໍ່ລາຄາກໍຕ້ອງມີວິທີທີ່ດີ. ສັງຂານຄວນເບິ່ງສິນຄ້າຢ່າງຄັກແນ່, ພະຍາຍາມຊອກຫາບ່ອນຂາດຕົກບົກຜ່ອງຂອງສິນຄ້າ, ແລ້ວສັງຂານສາມາດເວົ້ານຳຜູ້ຂາຍວ່າ 这儿有点儿毛病 这儿有点儿毛病 这儿 ແປວ່ານີ້. 这儿 有 ແປວ່າມີ. 有 点儿 ໜ້ອຍໜຶ່ງ, ເລັກນ້ອຍ. 点儿 毛毛病 ຂາດຕົກບົກຜ່ອງ. 毛病。 这儿有点儿毛病。 这儿有点儿毛病。 ບ່ອນນີ້ມີບ່ອນຂາດຕົກບົກຜ່ອງໜ້ອຍໜຶ່ງ. ບັດນີ້ມາຟັງການສົນທະນາຕອນທີສອງ. 这儿有点毛病。 我马上可以修好。 这儿有点儿毛病。 ບ່ອນນີ້ມີບ່ອນຂາດຕົກບົກຜ່ອງໜ້ອຍໜຶ່ງ. 这儿有点儿毛病。 ນີ້ດວງມະນີ. ເຈົ້າ. ແຕ່ວ່າຜູ້ຂາຍລາວເວົ້າວ່າ ມັນຂາດຕົກບົກຜ່ອງເລັກນ້ອຍເທົ່ານັ້ນ, ລາວສາມາດແປງໃຫ້ດີທັນທີໄດ້. ຖ້າສັງຂານຢາກເວົ້າວ່າ ສູງສຸດ 100 ຢວນ, ພາສາຈີນປະໂຫຍກນີ້ນີ້ຄວນເວົ້າແນວໃດດວງມະນີ? ໃຫ້ສັງຂານເວົ້າແນວນີ້, 最多100元。 最多100元。 最多 ສູງສຸດ. 最多 100元 ແປວ່າ 100 ຢວນ. 100元。 最多100元。 最多100元。 ສູງສຸດ 100 ຢວນ. ບັດນີ້ມາຟັງການສົນທະນາຕອນທີສາມ. 你要多少钱？ 太贵了。 你说多少钱？ 最多100元。 ສັງຂານເຂົ້າໃຈແລ້ວບັດນີ້. ໃນເວລາໄປຊື້ສິນຄ້າ, ເວລາເຮົາຕໍ່ລາຄາສູງສຸດໃຫ້ໄດ້ແຕ່ 100 ຢວນ, ຕ້ອງເວົ້າວ່າ 最多100元 ແມ່ນບໍ່ດວງມະນີ? ສັງຂານເວົ້າຖືກແລ້ວ. 最多100元。 ໃນການສົນທະນາຫວ່າງກີ້ນີ້, ຜູ້ຂາຍຖາມຜູ້ຊື້ວ່າ ທ່ານຢາກຊື້ໃນລາຄາເທົ່າໃດ? 你要多少钱? ແລະຜູ້ຊື້ອາດຈະເວົ້າວ່າ ໂອ້ ລາຄາແພງໂພດ. ພາສາຈີນຕ້ອງເວົ້າແນວນີ້, 太贵了。 ເຈົ້າ, ແມ່ນແລ້ວ. ເມື່ອເຫັນຜູ້ຊື້ເວົ້າວ່າແພງໂພດ, ຜູ້ຂາຍກໍເລີຍຖາມຄືນວ່າ ຄັນຊັ້ນເຈົ້າຈະໃຫ້ເທົ່າໃດ? 你说多少钱? ຜູ້ຊື້ຕອບວ່າ ສູງສຸດໃຫ້ 100 ຢວນ. 最多100元。 ເອົາລະ, ກໍຫວັງວ່າທ່ານຜູ້ຟັງຄົງຈະເຂົ້າໃຈການຕໍ່ລອງລາຄາລະຫວ່າງຜູ້ຊື້ກັບຜູ້ຂາຍເນາະ ດວງມະນີເນາະ. ເຈົ້າ. ບັດນີ້ກໍຮອດເວລາທີ່ສົມບູນຈະມາແນະນຳວັດທະນະທຳຈີນມື້ລະໜ້ອຍສູ່ຟັງແລ້ວ. ໃນຮ້ານຄ້າເອກະຊົນບາງແຫ່ງຂອງຈີນ, ຊື້ຂອງແມ່ນຕໍ່ລາຄາກັນໄດ້. ຫຼາຍຄົນຖືການຕໍ່ລາຄາເປັນເລື່ອງມ່ວນ. ແຕ່ຕໍ່ລາຄາກໍມີວິທີ. ສະນັ້ນ, ພວກເຮົາໄດ້ສະຫຼຸບຫຼາຍວິທີດັ່ງຕໍ່ໄປນີ້ ຄື: ໜຶ່ງ, ຢ່າໃຫ້ຜູ້ຂາຍຮູ້ຄວາມຕ້ອງການແທ້ຈິງຂອງທ່ານ. ໃນເວລາໄປຊື້ເຄື່ອງ, ທຳອິດເຮັດຄືວ່າໄປເລາະຫຼິ້ນຊື່ໆ, ຊື້ບໍ່ຊື້ກໍບໍ່ສຳຄັນ. ເມື່ອເລາະໄປຫຼາຍຮ້ານ, ທຽບລາຄາ ແລະ ຕໍ່ລາຄາກັນແລ້ວ, ໃນທີ່ສຸດທ່ານກໍຈະໄດ້ສິນຄ້າດີທີ່ລາຄາຖືກ. ສອງ, ຕ້ອງພະຍາຍາມຊອກຫາບ່ອນຕິສິນຄ້າຂອງເພິ່ນ, ເພາະສິນຄ້າອັນໃດກໍບໍ່ຮ່ອນຈະດີໝົດຊຸບ່ອນ. ເອົາລະ, ທ່ານຜູ້ຟັງທີ່ຮັກແພງ, ລາຍການຂອງພວກເຮົາມື້ນີ້ຂໍຈົບລົງພຽງເທົ່ານີ້. ກ່ອນຈະລາໄປ, ຈະຖາມຜູ້ຟັງວ່າ ຄຳວ່າ ນີ້ແມ່ນຍີ່ຫໍ້ຫຍັງ? ພາສາຈີນເວົ້າແນວໃດ? ເຈົ້າ, ຖ້າວ່າຮູ້ຄຳຕອບແລ້ວ, ກໍຂໍເຊີນທ່ານສົ່ງອີເມວໄປຫາພວກເຮົາໄດ້ທີ່ laocri@yahoo.com.cn. ເວົ້າຄືນອີກເທື່ອໜຶ່ງ ຄື laocri@yahoo.com.cn. ຖ້າທ່ານຢາກຮູ້ຂໍ້ມູນເພີ່ມຕື່ມ, ຂໍໃຫ້ທ່ານເຂົ້າເບິ່ງເວັບໄຊພວກເຮົາຄື laos.cri.cn. ເຈົ້າ, ສຳລັບມື້ນີ້ເວລາໝົດແລ້ວ, ດວງມະນີກັບສັງຂານຂໍລາໄປກ່ອນ. ສະບາຍດີ. ຟັງ CRI ທຸກວັນ, ຮຽນພາສາຈີນແບບສະບາຍໆ. ຢ່າລືມ, ມື້ອື່ນເວລາເກົ່າ, ເຊີນສືບຕໍ່ຕິດຕາມຮັບຟັງລາຍການພາສາຈີນໃນຊີວິດປະຈຳວັນ.